ໃນວັນທີ 16 ກໍລະກົດ 2026 ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ໄຂຂຶ້ນຢ່າງເປັນທາງການທີ່ສະໂມສອນຫ້ອງວ່າການສູນກາງພັກ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ເປັນປະທານກອງປະຊຸມ, ໂດຍສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ມີບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ ພ້ອມດ້ວຍສະຫາຍສະມາຊິກພັກ, ອາວຸໂສບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ ສະຫາຍ ວັນໄຊ ພອງສະຫວັນ ໄດ້ມີຄຳເຫັນກ່າວເປີດກອງປະຊຸມ, ເຊິ່ງສະຫາຍໄດ້ກ່າວວ່າ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ຈະໄດ້ຜ່ານຮ່າງລາຍງານການເມືອງ ເພື່ອສະຫຼຸບຕີລາຄາໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເປັນວຽກງານສຳຄັນຍຸດທະສາດຂອງພັກ ແລະ ລັດ ແລະ ພ້ອມທັງກຳນົດທິດທາງວຽກງານຕິດຕາມກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນ 5 ປີຕໍ່ໜ້າ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ ແລະ ກຳນົດແຜນພັດທະນາວຽກງານກວດກາ 5 ປີຕໍ່ໜ້າ, ປີ 2026 ຫາປີ 2030. ສິ່ງສຳຄັນອີກອັນໜຶ່ງ ແລະ ມີລັກສະນະຕັດສິນຂອງພັກ, ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດສະໄໝທີ 5 ເພື່ອເປັນຄັນທຸງສືບຕໍ່ນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ມະຕິກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ໃຫ້ປາກົດຜົນເປັນຈິງ. ພ້ອມດຽວກັນນີ້, ກອງປະຊຸມໄດ້ຮັບຟັງການຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຜ່ານຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ 5 ປີ 2021 ຫາປີ 2025 ແລະ ແຜນພັດທະນາວຽກງານກວດກາ 5 ປີໃນຕໍ່ໜ້າ ປີ 2026 ຫາປີ 2030 ແລະ ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 4. ນອກຈາກນີ້ຍັງໄດ້ຮັບຟັງບົດປະກອບຄຳເຫັນກ່ຽວກັບການສ້າງຄວາມເຂັ້ມແຂງໃນການຕິດຕາມກວດກາພັກ, ບົດປະກອບຄຳເຫັນກ່ຽວກັບການເຄື່ອນໄຫວປະຕິບັດວຽກງານຂອງສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນໄດ້ຜ່ານມາດຖານເງື່ອນໄຂຜູ້ຈະອອກສະໝັກຮັບເລືອກຕັ້ງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5, ຜ່ານມະຕິຕົກລົງວ່າດ້ວຍການອະນຸມັດລາຍຊື່ບຸກຄະລາກອນອອກສະໝັກເລືອກຕັ້ງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ຈາກນັ້ນສະມາຊິກພັກໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ກົດລະບຽບຂອງພັກ, ທັງຖືກຕ້ອງສອດຄ່ອງຕາມມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກເລືອກຕັ້ງທັງໝົດ 21 ສະຫາຍ, ຍິງສາມສະຫາຍ ແລະ ເລືອກເອົາ 17 ສະຫາຍ.